ກະທຳມີສອງຂັ້ນຕອນ ເພື່ອຄວາມເປັນອະລະຫັນຕະຜົນ. ເມື່ອພະເວດພິກຂຸສະແດງທຳເພື່ອລະລາຄະ ລະໂທສະ ລະໂມຫະ ລຳດັບນັ້ນ ໜຶ່ງ ຍ່ອມປູກຝັງສັດທາລົງໃນພິກຂຸນັ້ນ ເມື່ອປູກຝັງສັດທາແລ້ວ ສອງ ຍ່ອມເຂົ້າໄປຫາ ເມື່ອເຂົ້າໄປຫາແລ້ວ ສາມ ຍ່ອມເຂົ້າໄປນັ່ງໃກ້ ເມື່ອເຂົ້າໄປນັ່ງໃກ້ແລ້ວ ສີ່ ຍ່ອມງ່ຽງຫູຟັງ ເມື່ອງ່ຽງຫູຟັງແລ້ວ ຫ້າ ຍ່ອມໄດ້ຟັງເຊິ່ງທຳ ເມື່ອໄດ້ຟັງເຊິ່ງທຳແລ້ວ ຫົກ ຍ່ອມຊົງຈຳທຳທີ່ໄດ້ຟັງມາ ເຈັດ ຍ່ອມໃຄ່ຄວນເນື້ອທຳທີ່ໄດ້ຟັງ ເມື່ອໃຄ່ຄວນເນື້ອຄວາມທີ່ໄດ້ຟັງມາມີຢູ່ ແປດ ສັນທະຍ່ອມເກີດ ເມື່ອສັນທະເກີດຂຶ້ນແລ້ວ ຍ່ອມມີອຸດສາຫະ ເມື່ອມີອຸດສາຫະແລ້ວ ຍ່ອມພິຈາລະນາຫາຄວາມສົມດຸນແຫ່ງທຳ ເມື່ອພິຈາລະນາຫາຄວາມສົມດຸນແຫ່ງທຳແລ້ວ ຍ່ອມຕັ້ງຕົນໄວ້ໃນທຳ. 12 ແລ້ວ 12 ຍ່ອມຕັ້ງຕົນໄວ້ໃນທຳ ເຂົາມີຕົນສົ່ງໄປໃນທຳຢູ່ ຍ່ອມທຳໃຫ້ແຈ້ງເຊິ່ງປະລະມັດຖະສັດຈະ ຄວາມຈິງໂດຍຄວາມໝາຍສູງສຸດ ດ້ວຍນາມະກາຍ ແທງຕະຫຼອດເຊິ່ງທຳມີຢູ່ດ້ວຍປັນຍາ ເອວັງ. ສາທຸ. ນັ້ນແຫຼະ ສັດທາ ເບື້ອງກົນສັດທາ ບໍ່ເວົ້າລອຍໆເດີ ສັດທາ ສັດທາເນາະ ກຳອະນຸໂມທະນາ. ມະຍຸໂທ ພະລະໂທ ທິໂຣ ຄວນມີປັນຍາ ໃຫ້ອາຍຸ ໃຫ້ກຳລັງ ວັນນະໂທ ປະຕິພານະໂທ ໃຫ້ວັນນະ ໃຫ້ປະຕິພານ ສຸຂັດສະ ທະຕັງ ເມທາວີ ຜູ້ມີປັນຍາໃຫ້ຄວາມສຸກ ສຸຂັງ ໂສ ອະທິຄັດສະຕິ ທ່ານຍ່ອມປະສົບສຸກ ອາຍຸງ ດະຕະວາ ພະລັງ ວັນນັງ ສຸຂັນຈະ ປະຕິພານະໂທ ບຸກຄົນໃຫ້ອາຍຸ ໃຫ້ພະລະ ໃຫ້ວັນນະ ໃຫ້ສຸຂະ ແລະ ໃຫ້ປະຕິພານ ທີຄາຍຸ ຍະສະວາ ໂຫຕິ ຍະຖາ ຍະທຸປະພາສະຕິທິ ໄປເກີດໃນທີ່ໃດໆ ຍ່ອມເປັນຜູ້ມີອາຍຸຍືນ ມີຍົດໃນທີ່ນັ້ນໆ ດັ່ງນີ້ແລ. ກາເລ ທັດສັນຕິ ສັບພັນຍາ ວັດທັນຍູ ວິຕະມັດສະຣັງ ຜູ້ມີປັນຍາຮອບຮູ້ ແລະ ປາສະຈາກຄວາມຂີ້ຖີ່ ກາເລນະ ທິນນັງ ອະລິເຍສຸ ອຸສຸພູເຕສຸ ຕາທິສຸ ຍ່ອມຖວາຍທານຕາມກາລະສະໄໝ ໃນພະອະລິຍະເຈົ້າທັງຫຼາຍ ຜູ້ປະພຶດຕົງຂົ່ມດີ ວິປັດສັນນາມະນາ ຕັດສະ ວິປຸລາ ໂຫຕິ ທັກຂິນາ ເມື່ອມີໃຈເຫຼື້ອມໃສສັດທາແລ້ວ ທັກຂິນາທານຍ່ອມມີຜົນອັນໄພບູນ ເຍ ຕັດຖະ ອະນຸໂມທັນຕິ ເວຍຍະວັດຈັງ ກະໂຣນຕິວາ ຊົນທັງຫຼາຍເຫຼົ່າໃດຮ່ວມອະນຸໂມທະນາ ຫຼື ຊ່ວຍເຮັດການຂົນຂວາຍໃນທານນັ້ນ ນະເປນະ ທັກຂິນາ ໂອນາ ທັກຂິນາທານນັ້ນບໍ່ໄດ້ບົກຜ່ອງໄປດ້ວຍເຫດແຫ່ງອະນຸໂມທະນານັ້ນເລີຍ. ເຕປິ ປຸນຍັດສະ ພາກິໂນ ເຖິງແມ່ນຊົນຜູ້ຮ່ວມອະນຸໂມທະນາ ກໍມີສ່ວນແຫ່ງບຸນນັ້ນດ້ວຍ. ຕັດສະມາ ທະເທ ອະປະຕິວານະຕິໂຕ ຍະຖາ ທິນນັງ ມະຫາພະລັງ ເພາະເຫດນີ້ ເມື່ອບຸກຄົນບໍ່ມີຈິດທໍ້ຖອຍໃນທານ ທານນັ້ນຍ່ອມມີຜົນຫຼາຍ. ປຸນຍານິ ປະລະໂລກັດສະມິງ ປະຕິທ ເປັນທີ່ເພິ່ງຂອງສັດທັງຫຼາຍ ໃນທາງຂ້າງໜ້າໄດ້ ດັ່ງນີ້. ສາທຸ. ອາກາສິ ເມ ຍາຕິມິດຕາ ສັກຂາ ຈະ ເມ ເປຕານັງ ທັກຂິນັງ ທັດສະ ປຸບເພ ກະຕາ ອະສັງຄະທານ ວັດອາຈານນິກອນ ບ້ານດົງພູ. ທ່ານໄດ້ເຮັດແລ້ວແກ່ຕົນໃນການກ່ອນວ່າ ຜູ້ນີ້ໄດ້ໃຫ້ສິ່ງນີ້ແກ່ເຮົາ ຜູ້ນີ້ໄດ້ເຮັດກິດນີ້ແກ່ເຮົາ ຜູ້ນີ້ເປັນຍາດ ເປັນມິດ ເປັນເພື່ອນຂອງເຮົາດັ່ງນີ້ ກໍຄວນໃຫ້ທັກຂິນາທານ ເພື່ອຜູ້ທີ່ລາໂລກນີ້ໄປແລ້ວນັ້ນ. ນະ ຫິ ທຸນນັງ ວາ ໂສໂກ ວາ ຍາ ວັນຍາ ປະລິເທວະນາ ການຮ້ອງໄຫ້ກໍດີ ການເສົ້າໂສກກໍດີ ຫຼືການຮ່ຳໄຫ້ລຳພັນຢ່າງອື່ນກໍດີ ບຸກຄົນບໍ່ຄວນເຮັດເລີຍ. ນະ ຕັງ ເປຕານາມັດຖາຍະ ເພາະການຮ້ອງໄຫ້ເປັນຕົ້ນນັ້ນ ບໍ່ເປັນປະໂຫຍດແກ່ຍາດທັງຫຼາຍ ຜູ້ທີ່ລາໂລກນີ້ໄປແລ້ວ. ເອວັງ ຕິດທັນຕິ ຍາຕະໂຍ ຍາດທັງຫຼາຍຍ່ອມຕັ້ງຢູ່ຢ່າງນັ້ນ. ອາຍັນຈະ ໂຂ ທັກຂິນາ ທິນນາ ກໍທັກຂິນານຸປາທານ ອັນທ່ານໄດ້ໃຫ້ແລ້ວ ສັງຄຳຫິ ສຸປະຕິດຖິຕາ ຕັ້ງໄວ້ດີແລ້ວໃນໝູ່ສົງ. ທີຄະລັດຕັງ ຫິຕາຍະ ສະ ຖານະໂສ ອຸປະກັບປະຕິ ຍ່ອມສຳເລັດປະໂຫຍດເກື້ອກູນແກ່ຜູ້ທີ່ລາໂລກນີ້ໄປແລ້ວນັ້ນ ຕະຫຼອດກາລະນານຕັນຖານະ. ໂສ ຍາຕິທຳໂມ ຈະ ອາຍັງ ນິທັດສິໂຕ ຍາຕິທຳນີ້ນັ້ນ ອັນໄດ້ສະແດງໃຫ້ປາກົດແລ້ວແກ່ຍາດທັງຫຼາຍ ຜູ້ທີ່ລາໂລກນີ້ໄປແລ້ວ. ເອຕານະ ປູຊາ ຈະ ກະຕາ ອຸລາລາ ແລະບູຊາອັນກວ້າງຂວາງ ທ່ານກໍໄດ້ເຮັດແລ້ວແກ່ຍາດທັງຫຼາຍ ຜູ້ທີ່ລາໂລກນີ້ໄປແລ້ວນັ້ນ. ພາລັນຈະ ພິກຂຸນາມານຸປະທິນນັງ ກຳລັງແຫ່ງພິກຂຸທັງຫຼາຍ ຊື່ວ່າທ່ານໄດ້ເພີ່ມໃຫ້ແລ້ວດ້ວຍ. ຕຸມເຫຫິ ປຸນຍັງ ປະສູ